ຂ້າພະເຈົ້າໄດ້ເວົ້າຜ່ານມາແລ້ວວ່າ ຈິດໃຈຂອງເຮົານັ້ນ ມັນເຄື່ອນຍ້າຍຢ່າງວ່ອງໄວຈົນເຮົາບໍ່ຮູ້ຕົວ, ໄວກວ່າສາຍຟ້າແລບ, ໄວກວ່າແສງ. ສະນັ້ນ ເຮົາຈະແນມເຫັນຈິດໃຈເຮົາເຄື່ອນຍ້າຍໄດ້ແນວໃດ? ການທີ່ເຮົາຈະແນມເຫັນຈິດໃຈຂອງເຮົາເຄື່ອນຍ້າຍໄປມານັ້ນ, ເຮົາຈະຕ້ອງເອົາຈິດໄປກຳນົດຈົດຈ່ອຢູ່ສິ່ງໃດສິ່ງໜຶ່ງ, ເຊັ່ນ ເອົາຈິດໃຈມາຈົດຈ່ອຢູ່ກັບລົມຫາຍໃຈ ຫຼືວ່າກາຍຂອງເຮົາ. ເວລາໃດທີ່ເຮົາເອົາຈິດໃຈມາຈົດຈ່ອຢູ່ລົມຫາຍໃຈເຂົ້າຫາຍໃຈອອກ, ມີສະຕິຈົດຈ່ອຢູ່ກັບລົມຫາຍໃຈເຂົ້າຫາຍໃຈອອກ, ລົມຫາຍໃຈເຂົ້າສັ້ນ ຂໍໃຫ້ຮູ້ວ່າລົມຫາຍໃຈເຂົ້າສັ້ນ, ລົມຫາຍໃຈອອກສັ້ນ ຂໍໃຫ້ຮູ້ວ່າລົມຫາຍໃຈອອກສັ້ນ, ເຂົ້າຍາວກໍໃຫ້ຮູ້ວ່າເຂົ້າຍາວ, ອອກຍາວກໍໃຫ້ຮູ້ວ່າອອກຍາວ. ເວລານັ້ນ ຊົ່ວຂະນະໜຶ່ງ ຈິດໃຈຂອງເຮົາອາດຈະຫຼຸດອອກໄປຄິດໃນເລື່ອງອະດີດ ຫຼືໄປຄິດໃນເລື່ອງອະນາຄົດ. ເມື່ອເຮົາຮູ້ຕົວປຶບວ່າຈິດໃຈຂອງເຮົາຫຼຸດໄປຄິດໃນເລື່ອງອະດີດອະນາຄົດ, ເຮົາຈະດຶງຈິດກັບມາຢູ່ລົມຫາຍໃຈເຂົ້າຫາຍໃຈອອກ, ມີສະຕິຢູ່ລົມຫາຍໃຈເຂົ້າຫາຍໃຈອອກ, ແລ້ວຈິດໃຈກໍຈະຫຼຸດໄປອີກ, ເຄື່ອນໄປຄິດໃນເລື່ອງອະດີດ, ເລື່ອງອະນາຄົດ ຫຼືໄປຮູ້ສຶກຄວາມຮູ້ສຶກສຸກທຸກເສີຍໆຢູ່ບ່ອນໃດບ່ອນໜຶ່ງ. ເຮົາຈະແນມເຫັນຢ່າງຊັດເຈນວ່າຈິດໃຈຂອງເຮົາມີການເຄື່ອນຈາກບ່ອນໜຶ່ງໄປບ່ອນໜຶ່ງນັ້ນເອງ.